ຽງອັນກໍໄດ້. ຮາຍ ສະບາຍດີ ສະບາຍດີທຸກຄົນເດີ ນີນາເດີ. ຮາໂຫຼ ສະບາຍດີເດີ ນ້ອງເກດເດີ. ຫ່າງຫາຍໄປດົນໆເນາະ ເນື່ອງຈາກວ່າຊ່ວງຫຼັງນີ້ໂທລະສັບເພ ໂທລະສັບອັນນັ້ນມັນຕົກນ້ຳ ແລ້ວກໍມັນຄ້າງແດ່ ກໍເລີຍວ່າບໍ່ໄດ້ອັບເດດອີ່ຫຍັງເນາະ. ແລ້ວກໍມື້ນີ້ກໍຊິມາອັບເດດ ມີອັນແນວຊິບອກກໍຄື ພິນຂອງອັນນີນາຫັ້ນມາຮອດແລ້ວເດີ ລະຫັດພິນຈາກ Google AdSense ມາຮອດແລ້ວ. ນີ້ຈ້າ ຈະໃຫ້ເບິ່ງ ຕີເບິ່ງດູ. ຕີເບິ່ງອະໄລ? ເບິ່ງທາງໃນ ເບິ່ງກໍໄດ້. ເບິ່ງຈັ່ງຊີ້ແຫຼະເດ້ ມັນເປັນຈັ່ງຊີ້ເນາະ ລະຫັດພິນຈາກ Google AdSense ນະຈ້າ ມາຮອດແລ້ວ. ກໍຄືອັນລໍຄອຍອັນນີ້ມາຕັ້ງວ່າ 3 ເດືອນປາຍ ເກືອບຮອດ 4 ເດືອນເນາະ. ເດືອນ 4 ຫັ້ນປະກອບຂໍ້ມູນໄປເທື່ອໜຶ່ງ ລໍມາບໍ່ຮອດຈັກເທື່ອ ແລ້ວກໍປະກອບໄປສອງເທື່ອ ຍື່ນອັນຄຳຂໍໄປຫັ້ນນະສອງເທື່ອ. ແຕ່ວ່າໂຕນີ້ຫັ້ນເປັນສະບັບທີໜຶ່ງທີ່ວ່າຍື່ນຄຳຂໍໄປເນາະ ມາຮອດກະໃຊ້ເວລາ 3 ເດືອນປາຍມາຮອດ. ທີແລກຫັ້ນທໍ້ໃຈແລ້ວວ່າຊິບໍ່ເຮັດແລ້ວ ຄິດວ່າຊິບໍ່ມາຮອດຈັກເທື່ອຫັ້ນນະ. ດຽວນີ້ມາຮອດແລ້ວກະ ອັນປະກອບຂໍ້ມູນໃສ່ ແລ້ວກະສາມາດຖອນລາຍໄດ້ຈາກ YouTube ໄດ້ແລ້ວ ເພາະວ່າດຽວນີ້ນີນາຫັ້ນບໍ່ໄດ້ເຮັດວຽກເນາະ ລາຍໄດ້ໂດຍຕົງກໍຄືມາຈາກ YouTube ເນາະ. ກະເຮັດມານີ້ກະ ໂອ້ ຫຼາຍເດືອນເຕີບ ໂອ້ ກະຖອນມື້ວານນີ້ 200 ປາຍ 200 ປາຍຫຼຽນ ເພາະວ່າບໍ່ຄ່ອຍໄດ້ອັບເດດປະຈຳເດ້ເນາະ. ຄັນຖ້າເອົາລົງທຸກມື້ທຸກມື້ມັນກະໄດ້ຫຼາຍຢູ່ຫັ້ນນະ ແຕ່ວ່າຕົວເອງພັດບໍ່ຄ່ອຍໄດ້ອັບເດດ ແລ້ວກະມັນກະຫາກະເຮັດໄດ້ໃຊ້ເວລາບໍ່ດົນເນາະ. ແລ້ວກະນ້ອງເກດດຽວນີ້ຫັ້ນນະ ເພິ່ນກະໄປສະໝັກວຽກແລ້ວເນາະ ໄປສະໝັກຢູ່ບ່ອນໜຶ່ງ ກະຊິເຮັດແລ້ວ. ມື້ນີ້ກະພາກັນໄປແລ້ວ ສະຫຼຸບວ່າເຂົາເຈົ້າໃຫ້ວັນຈັນ ວັນຈັນໄປເຮັດວຽກ ວັນຈັນກະຊິເຂົ້າໄປເຮັດວຽກແລ້ວ. ໂດຍ ເພາະວ່າອັນວັນທິດແບບຄົນມັນບໍ່ຢູ່ນະ ຫົວໜ້າເພິ່ນບໍ່ຢູ່ ກໍເລີຍແບບໃຫ້ໄປວັນຈັນເຂົ້າມາ. ຊ່ວງນີ້ກໍລະດູຝົນແດ່ ກໍລຳບາກໜ້ອຍໜຶ່ງເນາະ ນີນາກໍຕ້ອງຕື່ນເຊົ້າໄປສົ່ງເກດມະນີເນາະ 9 ໂມງເຮັດວຽກ ເລີກວຽກກໍປະມານ 5 ໂມງເຢັນ ກໍຖືວ່າໃຊ້ເວລາໜ້ອຍຢູ່ ວຽກກໍຄ່ອນຂ້າງບໍ່ໜັກ ຄ່ອນຂ້າງສະບາຍຢູ່ເນາະ ມີແຕ່ອະນາໄມເຮືອນຊື່ໆເນາະ ໂດຍ ກໍເປັນແມ່ບ້ານໃຫ້ເຂົາເຈົ້າຫັ້ນແຫຼະ. ແລ້ວກະນີນາກໍເບິ່ງຕາມຕົວຈິງເນາະ ດຽວນີ້ກໍຍັງບໍ່ໄດ້ເຮັດວຽກເທື່ອ ແຕ່ວ່າກໍໄປສະໝັກຢູ່ບ່ອນໜຶ່ງ ເຂົາເຈົ້າກໍຮັບຢູ່ ແຕ່ວ່າບໍ່ມີໃຜເບິ່ງແມ່ເທື່ອ ກໍເລີຍວ່າໄດ້ຢູ່ກ່ອນ. ດຽວຊິເອົາອາການແມ່ໃຫ້ເບິ່ງເດີ. ດຽວນີ້ກໍຊິໄປທຳງານແລ້ວ ເລີ່ມວັນຈັນນີ້ກໍຊິໄປເຮັດວຽກເຮັດງານແລ້ວ ບາງເທື່ອກໍຊິໄດ້ນອນຢູ່ບ່ອນເຮັດວຽກພຸ້ນເນາະ. ແມ່ນ ເພາະວ່າເຂົາຖາມວ່າຊິນອນຢູ່ພຸ້ນບໍ່ ຖ້າຊິນອນເຂົາຊິຈັດອັນຕຽງໃຫ້ ແລ້ວກໍຖ້າບໍ່ນອນເຂົາກໍຊິບໍ່ຈັດ. ເຮັດວຽກຫັ້ນມັນກະບໍ່ມີຫຍັງຫຼາຍດອກ ມີແຕ່ອະນາໄມແລ້ວ ແລ້ວກໍໄດ້ນັ່ງພັກຜ່ອນ. ວຽກກະຄ່ອນຂ້າງສະບາຍຢູ່ ບໍ່ໜັກຄືທີ່ຜ່ານມາ. ທີ່ຜ່ານມາຫັ້ນເຮັດແຕ່ລະບ່ອນນີ້ ໂອ້ຍ ວຽກນະ ຫົວປິ່ນຫົວປັກ ເງິນເດືອນເຂົາເຈົ້າກໍບໍ່ຈ່າຍໃຫ້ເນາະ ລຳບາກຂະໜາດ. ນີ້ອາການແມ່ກະຄືເກົ່າຫັ້ນແຫຼະເນາະ ກໍຍັງແບບຍັງແລ່ນບໍ່ໄດ້ເທື່ອ ກໍຍັງໃຊ້ໄມ້ຄ້ຳນີ້ຍ່າງໄປຍ່າງມາຢູ່ເນາະ. ເພິ່ນມື້ນີ້ອາການກໍດີຂຶ້ນຫັ້ນແຫຼະ ຄິດຮອດບ້ານຫຼາຍກວ່າ ເປັນຫ່ວງໝູເປັນຫ່ວງໝາເພິ່ນຫຼາຍກວ່າເນາະ. ແລ້ວກໍອີກເລື່ອງໜຶ່ງກໍຄືເລື່ອງນ້ອງສາວເນາະ ມີ FC ຖາມມາຫຼາຍຄົນວ່າ ນ້ອງຫັ້ນນະໄປໄທເພິ່ນໄດ້ເຮັດວຽກລະບໍ່? ກໍຄືໄປຮອດພຸ້ນກໍເຮັດວຽກແລ້ວເນາະ ເພິ່ນກໍໄດ້ວຽກເຮັດລຽບຮ້ອຍແລ້ວ ເຮັດຢູ່ຮ້ານອາຫານຢູ່ຫຍັງນີ້ແຫຼະ ແຕ່ກໍບໍ່ຮູ້ວ່າຊິກັບມາຍາມໃດ. ເພິ່ນເຮັດອັນພາສະປອດໃຫ້ມັນຢູ່ໄດ້ແຕ່ 2 ເດືອນ ກໍຄິດວ່າປະມານເດືອນໜ້າ ເດືອນໜ້າກໍໜ້າຈະໄດ້ກັບມາແລ້ວເນາະ ມີກຳນົດແຕ່ 60 ມື້ເບາະ ທີ່ວ່າໄປຢູ່ພຸ້ນນະ. ດຽວນີ້ກະ ຄັນຖ້ານ້ອງເກດໄປເຮັດວຽກແນ່ນອນຢູ່ພຸ້ນ ກະມີແຕ່ນີນາຜູ້ດຽວ ຢູ່ກັບນ້ອງຊາຍເນາະ. ເບິ່ງຕາມຕົວຈິງກ່ອນ ເພາະວ່າອັນກັບນ້ອງເກດຫັ້ນໄປສະໝັກບ່ອນຫັ້ນນະ ເຂົາເຈົ້າຢາກໄດ້ທັງສອງຄົນ ຢາກໄດ້ນີນາໄປເຮັດນຳ ແຕ່ວ່ານີນາກໍຍັງບໍ່ສາມາດແບ່ງເວລາໄດ້ເທື່ອ. ດຽວນີ້ລາຍໄດ້ໂດຍຕົງກໍຄືມາຈາກຊ່ອງທາງອອນລາຍໂດຍຕົງເລີຍ. ແຕ່ວ່າມັນຊ່ວງນີ້ລະດູຝົນເດ້ ບໍ່ໄດ້ໄປໃສ ບໍ່ໄດ້ໄປຖ່າຍຫຍັງ ທຸກມື້ນີ້ກໍມີແຕ່ຢູ່ເຮືອນ. ແລ້ວບັດນີ້ກໍນ້ອງເກດ ສົມມຸດວ່າໄປເຮັດວຽກ ແລ້ວບ່ອນເຮັດວຽກກໍຄ່ອນຂ້າງຈະຢູ່ໄກໄດ໋ ຂີ່ລົດໄປກໍປະມານ 30 ນາທີຮອດ. ແລ້ວກະໄດ້ລຸຍຝົນ ມື້ນີ້ໄປສົ່ງຕອນເຊົ້ານີ້ກະລຸຍຝົນໄປ ແລ້ວຫົວໜ້າເພິ່ນວ່າ ຄັນບໍ່ຊັ້ນກະພັກຢູ່ພຸ້ນ ກະລອງເບິ່ງ ຄັນຖ້າເພິ່ນມີບ່ອນພັກໃຫ້ກະດີ. ເພິ່ນລ້ຽງເຂົ້ານຳ ບ່ອນນ້ອງເກດເຮັດຫັ້ນນະ ລ້ຽງເຂົ້າຄາບໜຶ່ງເບາະຕອນສວຍເນາະ. ເງິນເດືອນກະ 4 ລ້ານເລີ່ມຕົ້ນ 4 ລ້ານນີ້ແຫຼະເລີ່ມຕົ້ນເນາະ. ຖ້າວ່າເຮັດດີເພິ່ນກະຊິຂຶ້ນເງິນເດືອນໃຫ້. ອັນນີ້ໜ້າຈະເປັນຊ່ວງແລກຊື່ໆ ກໍຂໍໃຫ້ນ້ອງເກດນີ້ຕັ້ງໃຈເຮັດວຽກ. ບ່ອນນີ້ເປັນບ່ອນທີເທົ່າໃດລະແມະ? ທີສາມ ທີສີ່ລະວະ? ບ່ອນເກົ່າລ່າສຸດຢູ່ຮ້ານອາຫານກໍເຮັດເຄິ່ງເດືອນ ແຕ່ວ່າອອກມາກ່ອນ ເຂົາເຈົ້າບໍ່ຈ່າຍເງິນໃຫ້ເນາະ. ຈິດໄປຖາມກະບໍ່ກ້າໄປຖາມ ກໍເລີຍວ່າຢ່າແຫຼະ. ເອົ້າ ທີຫ້າ ທີຫົກລະບໍ່ຈັກ. ເອີ ຫຼາຍບ່ອນເຕີບລະ ສາມບ່ອນວ່າໂຕເຮັດລະ ເຂົາເຈົ້າບໍ່ຈ່າຍເງິນເດືອນ. ໜ້າຊິແມ່ນ ແມ່ນ ໜ້າຈະສາມສີ່ບ່ອນລະ. ໂອ້ ເພາະວ່າເຮັດບໍ່ເຕັມເດືອນ ເຂົາເຈົ້າກໍບໍ່ຈ່າຍໃຫ້. ແຕ່ທີ່ຈິງຫັ້ນນະ ເຮັດວຽກ ເຮັດຈັກມື້ ເຂົາເຈົ້າກໍຄວນຈະໄລ່ໃຫ້ຕາມນັ້ນ ໄລ່ເປັນມື້. ແຕ່ວ່າອັນນີ້ກໍຢ່າແຫຼະ ເຮັດບ່ອນໃໝ່ນີ້ລອງເບິ່ງ ວ່າເຂົາເຈົ້າຊິຈ່າຍເຮົາບໍ່. ເຮັດບ່ອນໃໝ່ນີ້ໄດ້ບໍ່ສອງສາມມື້. ເອີ ຕັ້ງໃຈເຮັດວຽກໄດ໋ ບໍ່ແມ່ນເຮັດສອງສາມມື້ແລ້ວກໍ ໂອ້ຍ ປ່ຽນໃຈລະຢາກກັບລະ ບໍ່ໄດ້ໄດ໋. ພໍ່ແມ່ ແມ່ຢູ່ທາງບ້ານນີ້ລໍຖ້າທຸກມື້ໄດ໋ ແມ່ນບໍ່ລະ? ໂດຍ. ເພິ່ນກໍໂທມາຖາມວ່າປານໃດຊິຝາກເງິນໃຫ້ເພິ່ນ ມາຢູ່ນີ້ກໍດົນນານຫຼາຍເດືອນແລ້ວ ບໍ່ເຫັນຝາກເງິນ. ເດືອນ 12 ນີ້ກໍຊິກັບບ້ານແລ້ວ ກັບໄປເຮັດພາສປອດບໍ່ ແລ່ນບັດແລ່ນໃບ. ເຮັດໄດ້ກໍດີ ດຽວນີ້ກໍໜ້າຈະເຮັດໄດ້ ອາຍຸມັນກໍຫຼາຍແລ້ວເນາະ. ໄປເຮັດບັດປະຈຳໂຕກ່ອນ ປະຊາຊົນຫັ້ນແຫຼະ ແລ້ວກໍຈຶ່ງເຮັດພາສປອດໄດ້. 18 ປີ ເຂົາຊິເຊື່ອຢູ່ບໍ່ເດ? ກໍເຊື່ອຢູ່. ແຕ່ເບິ່ງແຕ່ລະຄົນເບິ່ງຄື 14 15 ຈັ່ງໃດລະ ມັນເຮັດບໍ່ໄດ້ຄືເກົ່າ. ເອົາລະ ເພິ່ນກໍເບິ່ງວັນເດືອນປີເກີດໂຕເດ້ ນັບໄປ ອາຍຸ 15 ປີເຮັດໄດ້ແມ່ນບໍ່? ເຂົາວ່າສູງສຸດກໍ 15 ຊາ ເຂົາວ່າແບບນີ້ ປະມານນັ້ນ. ກໍເຮັດໄດ້ ດຽວນີ້ກໍໄດ້ແລ້ວ ກໍໄປເຮັດລອງເບິ່ງ ແຕ່ໃຫ້ມັນກາຍຊ່ວງລະດູຝົນໄປກ່ອນ. ດຽວນີ້ລຳບາກໂພດ ທາງກັບບ້ານຫຼານ. ເດືອນ 12 ຝົນຍັງຕົກຢູ່ຫວາ? ເດືອນ 12 ກໍໜ້າຈະເບົາໄດ້ແລ້ວ ຈະບໍ່ໄດ້ຕົກຫຼາຍແລ້ວ. ຊ່ວງນີ້ກໍພຸ້ນແຫຼະ ມັນຕົກໄປຮອດເດືອນ 11 ພຸ້ນໃດ໋ຝົນນະ. ທາງກັບບ້ານຫຼາລຳບາກແຮງ. ແມ່ນ ເປື້ອນ ມື້ນັ້ນກັບບ້ານໂທລະສັບໄອໂຟນກໍເຫ່ຍ ປ້າ ທາງກໍບັງເປື້ອນ ຈົນຍົກລໍ້ສີ່ຫ້າເທື່ອກໍຊິຮອດບ້ານ ເບິ່ງແມ. ທາງເຂົ້າບ້ານນີ້ອັນຕະລາຍເກີນເນາະ. ໂອເຄ ຊັ້ນນະ ຄລິບນີ້ກໍມາອັບເດດໄດ້ເທົ່ານີ້ເນາະ ໄວ້ເຈີກັນຄລິບໃໝ່ເດີ. ກໍຂໍໃຫ້ນ້ອງເກດນີ້ຕັ້ງໃຈເຮັດວຽກສູ້ໆ ຄົນທາງບ້ານລໍຖ້າຢູ່ເນາະ. ຂອບໃຈທຸກຄົນທີ່ລໍຄອຍສະໜັບສະໜູນ ແລ້ວກໍກົດຕິດຕາມອີ່ຫຍັງຕ່າງໆເນາະ. ຂອບໃຈເດີ. ບາຍບາຍ. ບາຍ.